ເນາະ ພີ່ນ້ອງເອີຍ ເປີດພາບມາ ປາໂທ້ ໃຜອີກ ມາເສຍຍຸກເສຍຫຍ້າ ຈົກໆໆ ວ່າ ມື້ໜຶ່ງເຫັນນ້ອງເມກຖ່າຍຢູ່ເຮືອນ ບັດນີ້ມານັ່ງຢູ່ ມາເສຍຫຍ້າອີກແລ້ວບັດນີ້ ພີ່ນ້ອງເອີຍ. ໂທ້ ທຸລະກິດພັນລ້ານນ້ອງເດີມ. ອ້າວ ບາດນີ້ເຈກາເຟເຕະບາດ. ໂອ້ໂທ້ ງາມເດ້ພີ່ນ້ອງ ພໍດີສ່ຳກັນກັບບ່າວນົງປູກເລີຍນີ້ ສ່ຳກັນກັບສວນບ່າວຕຽງ. ນ້ອງເພິ່ນບໍ່ໄດ້ໃສ່ຝຸ່ນບໍ່ ຄືວ່າງາມຄືກັນ ແບບທຳມະຊາດບໍ່ ກໍງາມຄືກັນເດ້. ສ່ຳວ່າໃສ່ຝຸ່ນນີ້ເດ້ນີ້ເນາະ ໃສ່ຝຸ່ນບໍ່ຈັກ ໃບມັນດຳ. ດຳໜາ ໃບໃຫຍ່. ໂດຍ ສະບາຍດີນ້ອງເມກ. ໂທ້ ມາເບິ່ງທຸລະກິດນ້ອງເດີມໄປເນາະ. ບ່າວນົງກະນີ້ແຫຼະ ຖ້າບໍ່ມີ ບໍ່ໄດ້ເຮັດຢູທູບກະ ທຸລະກິດບ່າວນົງກະປູກກາເຟແຫຼະ ຄືກັນເບິດ. ທາງລາວໃຕ້. ເອົ້າ ຄືວ່າຄົດແທ້ໂຕນີ້ ຄົດເບິດ. ແຖວໃດ ເປັນແຖວເປັນຕັນ ຄືບໍ່ມີແຖວ ເບິ່ງດີ. ເປັນແຖວຢູ່ ແຕ່ແຖວຄົດ. ແຖວກັນເລີຍພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພີ່ນ້ອງເອີຍເນາະ. ມື້ນີ້ກໍເບິ່ງທຸລະກິດນ້ອງເດີມເນາະ ເພິ່ນມາຢ້ຽມຢາມສວນ ພຽງໃດພຽງໃດດິນເພິ່ນພີ່ນ້ອງເນາະ. ຄືວ່າເອົາເຈາະແທ້ ໝົດເທົ່າໃດນີ້ ຈັກພັນ? ອັນນີ້ແຫຼະເພິ່ນຢາກໄດ້ໂປ້ມພີ່ນ້ອງເອີຍເນາະ. ເອື້ອຍເພິ່ນໄປທຳງານ ງາມຫຼາຍ ງາມຫຼາຍ ງາມອີ່ຫຼີເນາະ. ປາດໂທ້ ກາເຟຫຍັງອັນນີ້ ເຟນ້ອຍບໍ່? ຫຶ ເຟນ້ອຍຫຼືເຟໃຫຍ່? ບໍ່ ບໍ່ ຄົນເສຍຫຍ້ານີ້ ເຈ້ ຊິມາຮັບຈ້າງແລ້ວບັດນີ້ ບໍ່ມີເງິນເຕີມນ້ຳມັນນະນີ້ ຮະ ບໍ່ ສະບາຍດີເດີນ້າບ່າວ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກທ່ານ. ສະບາຍດີ FC ທັງໄທທັງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດສູ່ຄູ່ສູ່ຄົນເດີ. ສະບາຍດີ. ພຽງໃດດິນນີ້ເຈ້ ພຽງໃດດິນເຈົ້າ? ຫື? ແຕ່ ອ້າວ ຕົວພຸ້ນເດ້ ບໍ່ແມ່ນບໍ່? ບໍ່ແມ່ນດິນເຂົາ. ພຽງໃດ? ແຕ່ມີຮົ້ວຮອດພຸ້ນ. ແຕ່ມີຮົ້ວຕົວນີ້. ໂດຍ ມາຊະນີ້. ໂດຍ ຫັກຊະນີ້. ໂດຍ ຕົວນີ້ບໍ່ແມ່ນບໍ່ດິນເຈົ້າ? ຕະກີ້ດິນເຮົາ ແຕ່ເຂົາຂາຍ. ໂອ້ ຫັກມານີ້ ສັດໄປພຸ້ນ. ໂດຍ ຮອດໃສຕອນນີ້? ຮອດບ່ອນໃດອັນນັ້ນມີຫຍ້າຂອງເຮົາເບິດ ຄັນບ່ອນອັນນັ້ນເຂົາມີ ເຂົາປູກຖົ່ວດິນເຂົ້າໂພດຂອງເຂົາ. ອ້າວ ນີ້ເດ້ ອັນນີ້ກໍດິນເອື້ອຍບໍ່? ບໍ່ ດິນເຂົາ. ພຽງໃດດິນເຈົ້າ? ພຽງເຂົ້າໂພດ ພຽງເຂົ້າໂພດມາ ໄປມານີ້ບໍ່? ໂດຍ ກວ້າງເຕີບຢູ່. ເທົ່າໃດຈະປູກນີ້ ໝົດເທົ່າໃດ? ພັນ 1000. 1000. ໂດຍ ປາ ງາມອີ່ຫຼີນີ້ ໃສ່ຝຸ່ນຫຍັງເອີຍ? ປຸ໋ຍຮອງພື້ນ. ມີແຕ່ໃສ່ປຸ໋ຍຮອງພື້ນ ບໍ່ໄດ້ສີດຢາ? ບໍ່ໄດ້ສີດ. ໃສ່ປຸ໋ຍເທື່ອດຽວ. ໂດຍ ໂອ້ ງາມອີ່ຫຼີ ກວ່າກາເຟເບົາຕຽງ. ໃຜປູກກ່ອນນີ້? ເອົ້າ ຂອງນ້າບ່າວປູກກ່ອນ. ເບົາຕຽງປູກກ່ອນ. ໂດຍ ເອົ້າ ມຶງມາໃຫຍ່ແທ້ຕົວນີ້ເນາະ. ເບ້ຍໃຫຍ່ບໍ່? ບໍ່. ສ່ຳໃດເຈົ້າມາປູກ? ໃນຄລິບອ້າຍໄຊພົນກໍມີ. ເອົ້າ ບັດອັນນັ້ນເດ້ ນ້ອງເດີມໄປປູກບໍ່ ສວນເບົາຕຽງ? ປູກເທື່ອໜຶ່ງ. ເຈົ້າກັບກາເຟເພິ່ນໃຜໃຫຍ່ອະ? ຂອງນ້າບ່າວໃຫຍ່. ຂອງລາວໃຫຍ່ກວ່າ? ກະບໍ່? ໂດຍ ຂອງເຮົາໃຫຍ່ກວ່າ ສ່ຳກັນ. ຢູ່ສ່ຳກັນ. ໂດຍ ໃຫຍ່ກວ່າ ສ່ຳກັນ. ຄືວ່າແນວນີ້ ໂອ້ ແມ່ນແລ້ວ ດິນແໜ້ນຕົວນີ້ ບໍ່ໄດ້ດິນໄຖບໍ່? ບໍ່ໄດ້ໄຖ. ແຕ່ເບື້ອງນີ້ງາມ. ເອີ ເຮົາບໍ່ໄດ້ໄຖເດ້ ແມ່ນແລ້ວ. ໂອ້ ຕອນແຮງຄັກ ແມ່ນ ຮອດແຮງສູງກວ່າອີກ. ໂອ້ ນີ້ເຫັດປວກ ບໍ່ໄດ້ສີດຢາບໍ່? ບໍ່. ງາມອີ່ຫຼີເດ້ ຮ້ອນອີ່ຫຼີບ້ານເຈົ້ານີ້. ຮ້ອນ. ຮ້ອນແທ້ຮ້ອນວ່າ. ຂະໜົມນີ້ຊິລາລະກິນນີ້. ແລ້ວຍັງຈະລໍຂຶ້ນຮອດເທິງພຸ້ນບໍ່? ໂດຍ ມັນຂຶ້ນ. ປາ ມາຄັກແທ້ຈະລໍກໍເລີຍ. ພັນເທົ່າໃດປູກນ້ອງ? 1000 ປາຍ. 1000 ປາຍ. ແຕ່ມີກົກຕົວຕາຍ ໂດຍ. ສ່ຳນີ້ບໍ່ 1000? ໂດຍ ທີ່ເຮົາປູກ ທີ່ແຕ່ຢູ່ນີ້ລະຫ່າງນະ. ໃສ່ແຖວເດ? ນີ້ໄປລົມ ແຕ່ບໍ່ແຖວປານໃດ ເພາະວ່າເອື້ອຍກັບນ້ອງຂຸດເລີຍ ແນວໃດຢາກຂຸດ. ບໍ່ໄດ້ຍ່າງພຽກບໍ່? ບໍ່. ໂອ້ ກໍແມ່ນແລ້ວ ບັດເກັບແລ້ວທໍລະມານເຈົ້ານີ້ ແມ່ນບໍ່? ໂດຍ. ມັນບໍ່ເປັນແຖວເປັນທັນ. ໂອ້ ຕົວນີ້ເປັນຫ້ວຍບໍ່? ໂດຍ. ຫ້ວຍຫຍັງ? ຫ້ວຍຕາຍືນ. ຫ້ວຍຕາຍືນ. ໂດຍ. ໂອ້ ຫ້ວຍຕົວບ່ອນສວນອ້າຍຕິ? ໂດຍ. ໃຜເສຍນີ້ ນ້ອງເດີມ? ບໍ່ ນ້ອງເດີມ ໃຜເສຍນີ້? ນ້ອງເດີມ ເສຍມື້ວານຕອນນັ້ນ 4 ໂມງໄປ. 4 ໂມງໄປ. ໂດຍ. ບໍ່ມີຮົ່ມເນາະ ເອີ ເຮັດຮົ່ມໄວ້. ບໍ່ງາມ. ງາມບໍ່? ດິນໄຖບໍ່ງາມ. ນີ້ ມັນບໍ່ແໜ້ນ. ຄັນແນວນີ້ເປັນສອງຮາກຢູ່ລຸ່ມ. ສອງຮາກ. ໂດຍ ບໍ່ງາມ. ໂອ້ ນັກວິໄຈ ຮູ້ໝົດ. ລອງອັນນັ້ນລະ ລອງ ລອງຖອດ. ໂດຍ ລອງຖອດລະ. ໂອ້ ກໍໂຕແນວມັນໃບແບບນີ້ນີ້ ສອງຮາກໝົດບໍ່? ໂດຍ. ມັນບໍ່ງາມ ສອງຮາກເພິ່ນວ່າ. ອໍ ສອງຮາກໃຫ້ງາມຕິ ຮາກຫຼາຍເດ. ບໍ່ ບໍ່ງາມ. ເອີ ນະ ຮາກໜຶ່ງມັນສູງງາມ. ໂອ້ ໂຕນີ້ບໍ່ ຊິວ່າຊິຊື້ໂປ້ມຫັ້ນນ້ອງເດີມ? ໂດຍ. ຊິຊື້ໂປ້ມມາຫົດຍາມແລ້ງນີ້. ໂດຍ. ຍາມແລ້ງຕາຍເດ້ພີ່ນ້ອງ ເຂດນີ້ຮ້ອນແຮງນີ້. ສວນໃຜບໍ່ນະ? ສວນເຂົາ. ໂຕນີ້ບໍ່ມີເຈົ້າຂອງບໍ່? ມີ. ຄິດວ່າບໍ່ມີຊິມາຖາງເອົາ. ຄົນມ່ວນ ບໍ່ມີປາບໍ່ເດີມ? ມີ. ປູປາ ແຕ່ ປານ້ອຍໆ ມີແຕ່ບໍ່ຫຼາຍ. ຫອຍເດ? ຫອຍກໍມີຄືກັນ. ເອີ ຫ້ວຍເດ້ພີ່ນ້ອງ ອັນນີ້ຫ້ວຍ ຫ້ວຍທີ່ບ່ອນສວນບ່າວນົງຫັ້ນແຫຼະ ທີ່ບ່າວນົງຂຶ້ນນັ້ນ ຫ້ວຍໂຕນີ້ແຫຼະ. ບັດມານີ້ມັນຊິໃຫຍ່ພີ່ນ້ອງເນາະ ຢູ່ສວນບ່າວນົງຫັ້ນນ້ອຍໆ ເປັນຫົວນ້ຳໂຕນັ້ນເນາະ. ຢູ່ລຸ່ມຂ້ອຍປູກຜັກເດັ່ນ. ຢູ່ໃສ? ຢູ່ລຸ່ມພຸ້ນ. ໂດຍ ຢູ່ອັນນັ້ນກົກໝາກມີ. ບໍ່ຮ້ອນແດດບໍ່? ບໍ່ໃສ່ໝວກໃສ່ໝຽງຫຍັງ? ບໍ່ຮ້ອນປານໃດ. ແບບນີ້ບໍ່ມາເສຍຫຍ້າກະ? ໂດຍ. ເອີ ເສຍໂລດ. ເບິ່ງນ້ອງເດີມເສຍຫຍ້າພີ່ນ້ອງ. ເອີ ຄືບໍ່ເອົາຈົກໃຫຍ່ນ້ອງເດີມ? ບໍ່ມີ. ຫຶ? ບໍ່ມີ. ບໍ່ມີ? ໂດຍ. ກະຈົກໂຕຄືຫວຽດຫັ້ນໃດ ໂຕນັ້ນໄວ ໂຕນັ້ນ. ເສຍບໍ່ເປັນອີກໂຕນັ້ນ. ເປັນຈັ່ງໃດ? ບໍ່ເປັນ. ໂອ້ ຫອບເລີຍ. ເສຍແລ້ວຫອບເລີຍບໍ່? ບໍ່ຫອບກໍຕາຍນະເດີມ. ບໍ່ຕາຍ. ບໍ່ຕາຍບໍ່ນີ້? ບໍ່. ຄືບໍ່ເອົາຢາສີດເອົາ? ຢ້ານກໍເພຕາຍ ຢ້ານກໍບໍ່ມີເງິນນຳ. ບໍ່ມີເງິນຊື້. ເອີ ໂອ້ ເລີຍພີ່ນ້ອງເອີຍເນາະ ລົງທຶນນີ້ໝົດຫຼາຍໃດເດີ ອ້າຍກໍໝົດຫຼາຍເຕີບເດ້. ໂດຍ. ນີ້ນ້ອງບໍ່ໄດ້ໃສ່ຫຍັງເດ້ພີ່ນ້ອງເອີຍ ແບບທຳມະຊາດກໍດີຄືກັນນັ້ນ. ມີແຕ່ຕອນເພິ່ນປູກ ເພິ່ນໃສ່ປຸຍຮອງພື້ນ ແລ້ວກໍບໍ່ໄດ້ໃສ່ເລີຍແມ່ນບໍ່? ໂດຍ. ຈັກເດືອນແລ້ວນີ້? 3 ເດືອນແລ້ວບໍ່? ກາເຟ 3 ເດືອນ ກໍສ່ຳກັນແຫຼະເນາະ ກັບເບົາຕຽງ ກາເຟ 3 ເດືອນ ເບົາຕຽງກະ 3 ເດືອນແຫຼະພີ່ນ້ອງເອີຍເນາະ 3 ເດືອນປາຍ. ນີ້ບໍ່ໄຫວແລ້ວ ຄັນບໍ່ໃສ່ໝວກ ເຊື່ອຢູ່ດອກ ບໍ່ໃສ່ໝວກໃສ່ຫຍັງພີ່ນ້ອງ. 1000 ຕົ້ນ 1000 ຕົ້ນກໍໄດ້ຫຼາຍເຕີບໄດ໋ນີ້ ສ່ຳເຮືອນນ້ອງເມກເລີຍເນາະ ແຕ່ວ່າໂຕນີ້ມັນຊິຖີ່ກວ່ານ້ອງເມກອີກ. ນ້ອງເມກປູກຍັງບໍ່ໄດ້ຖີ່ສ່ຳນີ້. ແມັດຄູນແມັດ ແມັດຄູນແມັດຫັ້ນແຫຼະນີ້ ຈັກແມັດຄູນແມັດບໍ່ຮູ້ແລ້ວນີ້ ເບິ່ງຕິ ສັບເລີຍ. ແຖວ ແຖວບໍ່ຊື່ແຖວນ້ອງເດີມເນາະ. ຄັກຢູ່. ດີແລ້ວ ປູກກາຟົງກາເຟ ຢ່າງນີ້ເນາະ ພໍໄດ້ມີອາຊີບ ມັນເປັນມາກໍພໍໄດ້ເກັບ ໄປຮັບຈ້າງໝູ່ນີ້ກໍ ໂອ້ຍ. ບັດຢູ່ພຸ້ນເດ້ ບໍ່ໄດ້ໄປເບິ່ງບໍ່? ຢູ່ທົ່ງຫວາຍບໍ່? ຢູ່ທົ່ງຫວາຍ. ມື້ອື່ນມື້ຮືກໍຊິໄປນະ. ຊິໄປເບິ່ງເນາະ ໄປເສຍຫຍ້າ. ງາມຢູ່. ງາມ. 2 ປີເດ້ ແມ່ນ. ປີປາຍ. ປີປາຍ. ໂດຍ ປີມື້ວານ. ປີມື້ວານ ໄດ້ຕີມື້ວານ. ສູງສ່ຳໃດແຫຼະເຈົ້າ ເຈົ້າໄປເບິ່ງ? ອັນນັ້ນ ກາເຟຢູ່ທົ່ງຫວາຍສ່ຳນີ້. ສ່ຳນັ້ນບໍ່? ໂດຍ. ໂອ້. ປີມື້ວານ ປີກາຍເຮົາປູກ. ສູງສ່ຳແອວແຫຼະ. ໂດຍ ມັນງາມ. ປ້າ ບັດເຮົາເບິ່ງ ມີກົກຕົວໝາກແຕ່ບໍ່ຫຼາຍ ມີກົກຕົວບໍ່. ບັດເຮົາເບິ່ງ ປຸ໋ຍບໍ່ໄດ້ໃສ່ບໍ່? ບໍ່. ທຳມະຊາດເລີຍ. ໂດຍ. ຮະ. ບໍ່ໄດ້ໃສ່ ຢູ່ທົ່ງຫວາຍ. ເຮົາໄປເບິ່ງເປັນຕາຄືຊິບໍ່ເປັນດອກພີ່ນ້ອງເອີຍເນາະ ບ່າວນົງໄປເບິ່ງ ຄືຊິບໍ່ເປັນກາຟົງກາເຟດອກ. ປີໜຶ່ງ ນ້ອງເດືອນປູກ ມື້ອື່ນປ້າກໍຊິມານີ້ ບາງທີມື້ອື່ນໄປທົ່ງຫວາຍ. ໄປເສຍຫຍ້າ. ໄປກັບເພິ່ນບໍ່? ໂດຍ. ດີແລ້ວເວີຍ ບ່ອນຫັ້ນກໍມີ ບ່ອນນີ້ກໍມີ ເອົ້າ ພໍໄດ້ຊື້ເຂົ້າ ຊື້ແນວຢູ່ແນວກິນ ຄ່າຟືນຄ່າໄຟ. ຕິດໜີ້ຕິດສິນບໍ່ໄດ້ເດ້ ແມ່ນບໍ່? ໂດຍ. ແຮງໜີ້ກໍຫຼາຍ ເທົ່າໃດ 20 ປາຍລ້ານ. 27 ລ້ານ. 27 ລ້ານ ໂອ້ ບໍ່ໄຫວດອກພີ່ນ້ອງເອີຍ ໄປ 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 ບໍ່ໄຫວແຫຼະ ຄ່ຳໆພຸ້ນມາເສຍ. ໂດຍ. ເມືອ ບໍ່ ຮ້ອນແຮງ. ວ່າຊິແດດ. ໂອ້ ຄ່ຳໆຈະມາເດີ. ໂດຍ. ຢ່າໄປເສຍເວີຍ ແດດອັນນີ້ນະ ແດດກໍໃສ່ອັນນັ້ນຕິ ກຸບຕິ ບໍ່ມີກຸບບໍ່? ມີ. ອ້າວ ຕົວນີ້ຫ່ຽວແຫຼະ ແມ່ນຫຍັງນີ້ ມັນຮ້ອນແຮງ. ເພຍລະ ມັນຮ້ອນແຮງບໍ່ຈັກ. ພີ່ນ້ອງເອີຍເນາະ ນີ້ແຫຼະ ສາລີກໍໃກ້ຊິກິນ. ໃກ້ຊິກິນແຫຼະ. ໂດຍ. ໃຜມາລັກ ຮະ? ຊິໄດ້ກິນ. ເອົ້າ ມີຄົນລັກບໍ່ຈັກອັນນີ້ ນີ້ເດ້ ສາລີສະລອຍ ເສຍທາງຫຼັງທາງໜ້າປົງ ເຫັນບໍ່ເລີຍ? ໂດຍ. ຕົວນີ້ກໍໃໝ່ໆ ຂ້ອຍເສຍ. ໃໝ່ໆບໍ່? ໂດຍ. ໂອ້ ບໍ່ໄຫວດອກ ບໍ່ຕຽງເອີຍ ແລ້ວກັນ ອັນສີດເອົາຊິໄດ້ຢູ່ພີ່ນ້ອງເອີຍເນາະ. ຮອດໃສຕອນນີ້? ເອົາ ຄືບໍ່ປູກເລີຍນີ້ເດີມ? ຮະ? ຄືບໍ່ປູກມາເລີຍ? ກະບໍ່ພໍ. ເບ້ຍບໍ່ພໍ? ໂດຍ. ຈັ່ງໃດກະບໍ່ ເບ້ຍບໍ່ພໍພີ່ນ້ອງເອີຍ. ໂດຍ. ຕົວນີ້ປູກນຳຫຼັງບໍ່ງາມ. ເອົາ ເຮັດນາໄດ້ເດ້ເດີມ? ໄດ້. ເຮັດນາ ແຕ່ວ່າບໍ່ໄດ້ດອກເນາະ ໄດ້ເຂົ້າບໍ່ຫຼາຍດອກ ໜ້ອຍດຽວ. ໂດຍ. ນ້ຳຫັ້ນກໍນ້ຳໃກ້ໆແມ່ນບໍ່ນ້ຳ? ໂດຍ. ເຈາະເອົາເຂົາໃຫ້ບໍ່? ໃຫ້. ເຮັດນາໄດ້ ແຕ່ກີ້ວ່າຊິເຮັດເຮືອນໃຫ້ນ້ອງຢູ່ນີ້ແຫຼະ ແຕ່ນ້ອງເດີມຢ້ານ ບໍ່ຄິດວ່າເອື້ອຍເພິ່ນຊິມາຢູ່ນຳເດ້ ແມ່ນບໍ່? ໂດຍ. ເກີດຊິຢູ່ຜູ້ດຽວ ກໍເລີຍນ້ອງເດີມຢ້ານໄປເນາະ ວ່າຊິເຮັດເຮືອນໃຫ້ນ້ອງເພິ່ນຢູ່ນີ້ ແລ້ວກໍສຳບາຍ ນ້ອງເພິ່ນຢູ່ໃກ້ນ້ຳບັດນີ້ ຢູ່ໃກ້ນ້ຳບັດນັ້ນ ເຮັດຮົ້ວເຮັດສວນເຮັດມ່ອນຫຍັງຫັ້ນນະ ໂປມເອົາແມ່ນບໍ່? ໂດຍ. ຊື້ໂປມມາ ອັນນີ້ນີ້ຕ້ອງໄດ້ໂປມເດ້ພີ່ນ້ອງເນາະ ຫົດ ມັນບໍ່ໄດ້ ນ້ອງເດີມ. 2 ທິດແລ້ວເຮົາເສຍຫຍ້າ ປ່ອງໄວ້. ຈັກທິດເສຍນີ້? 2 ທິດ ເສຍແລ້ວແບບຫຍ້າປ່ອງ. ມັນບໍ່ໄຫວດອກ ມີແຕ່ສີດນັ້ນແຫຼະ ຄືອ້າຍເວົ້າ ແຕ່ບໍ່ມີເງິນ ແມ່ນບໍ່? ໂດຍ. ຕຸກໜຶ່ງເທົ່າໃດຢາ? ບໍ່ຮູ້ ບໍ່ເຄີຍຊື້. ບໍ່ເຄີຍບໍ່? ບໍ່. ເປັນບໍ່ສີດຢາ? ເປັນ. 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 ສີດຢາຂ້າຫຍ້າເດ້? ເປັນ. ເປັນ. ມີບໍ່ເຕົາສີດ? ແຕ່ບໍ່ໄຫວບ່ອນອັນນັ້ນ. ບ່ອນໃດ? ເຮົາເຈາະເຕົາ. ແຕ່ເອົານ້ຳໄດ້ງ່າຍນີ້ ເຈົ້າບໍ່? ໂດຍ. ເຈົ້າສີດນີ້ມື້ໜຶ່ງນີ້ກໍແລ້ວເຈົ້າ ຜູ້ດຽວ. ໄດ້ບໍ່? ໂດຍ. ນີ້ເດ້ ເອົານ້ຳຢູ່ນີ້ ແຕ່ວ່າໜີ້ເຈົ້າເສຍນີ້ ເປັນຈັກມື້ເສຍຊິແລ້ວ? ກ່າວ ສາມສີ່ມື້ ຫ້າມື້ແລ້ວ. ຫ້າມື້ແລ້ວ. ໂດຍ. ໂອ້ຍ ເຈົ້າສີດມື້ໜຶ່ງ ເສຍຄົນດຽວ ສອງຂີດປົງ. ຖ້າວ່າເຮົາສີດຢາຂ້າຫຍ້ານີ້ 3 ເດືອນເທື່ອໜຶ່ງ. ບໍ່ໄຫວເລີຍເນາະ. ໄປ ກັບ ຮ້ອນ ບໍ່ໄຫວພີ່ນ້ອງເອີຍ ແດດຮ້ອນອີ່ຫຼີ ບ້ານນ້ອງເດີມ. ປີໜ້າບໍ່ຊິປູກໂຕນີ້? ໂດຍ. ກ້າແລ້ວເບຍ? ຍັງ. ຍັງ? ຍັງ. ເອີ ກ້າແລ້ວເວີຍ. ມາເບິ່ງທຸລະກິດນ້ອງເດີມພີ່ນ້ອງເນາະ. ນີ້ແຫຼະຢູ່ແຄມທາງ. ແຕ່ກີ້ວ່າຊິເຮັດເຮືອນໃຫ້ເພິ່ນຢູ່ນີ້ ແຕ່ວ່າເພິ່ນວ່າຢ້ານ ຄິດວ່າເອື້ອຍຊິບໍ່ມາຢູ່ເນາະ. ນີ້ແຫຼະຕັກນ້ຳສະບາຍເນາະ ນ້ອງເມກເນາະ. ຕັກຢູ່ນີ້ແລ້ວກະໄປສີດ ໄປເສຍເນາະ. ໂອ້ ບໍ່ໄຫວເດ້ພີ່ນ້ອງເອີຍເນາະ. ເປັນດິນໃຜຕອນນີ້? ຮະ? ດິນເຂົາ. ເຂົາເຮັດຮົ້ວອີຫຍັງ ປູກ ງົວບໍ່ເຂົ້າບໍ່ສວນຈ້ະ? ງົວມັນບໍ່ເຂົ້າບໍ່ສວນ? ເຂົ້າ. ມັນຍາມແລ້ງນີ້ ໝູປ່ອຍບໍ່ທັນນີ້? ຮະ? ຍາມແລ້ງງົວເຂົ້າ. ເຂົາປ່ອຍບໍ່? ປ່ອຍ. ເອົ້າ ຊິເຮັດໄດ້ບັດ ຊິວາງແຜນ ແຕ່ໄປຖ້າທຸກມື້. ບໍ່ ຊິດຸບໍ່ຖ້າ? ດຸ. ນັ່ງຖ້າຄູ່ມື້. ໂດຍ. ເອີຍ ໂພດໂພດອກພີ່ນ້ອງ ແນວນັ້ນ ນັ່ງຖ້າຄູ່ມື້ ດີກວ່າໄປຫາຕັດໄມ້ນີ້ຊະ ມາມັດນີ້ ອ້ອມ ຫາໄມ້ກໍຍາກອີກບັດນີ້ແມ່ນບໍ່? ໂດຍ. ມັນບໍ່ມີແລ້ວໄມ້ແຖວນີ້ ເບິ່ງພູກໍຫົວໂລ້ນໝົດເດ້. ມັນບໍ່ມີໄມ້ແລ້ວ ແຕ່ກີ້ໄມ້ນັ້ນເດ້ ໄມ້ປຶກໄມ້ເຫ້ຍນີ້ ແຕ່ກີ້ບໍ່ ເພາະວ່າບ້ານອ້າຍຢູ່ຫັ້ນເດ້ ແນມເບິ່ງນີ້ ໂອ້ ກາງຄືນມານີ້ແສງໄຟໄດ້ ຍາມເດືອນ 4 ເດືອນ 5 ໄຟໄໝ້ປ່າເດ້ ມາບນີ້ ແຕ່ເບື້ອພາກເບື້ອງນີ້ໄປກໍບ້ານນັ້ນ ບ້ານຫຍັງ ດອນຊາເນາະ. ໂດຍ. ພາກພູນີ້ດອນຊາເນາະ ແລ້ວພາກນີ້ ແຕ່ຫ້ວຍໂຕນີ້ນີ້ຢູ່ສວນບ່າວນົງ ໂຄ້ງພຸ້ນແຫຼະ ຂຶ້ນພຸ້ນ ຮອດທ່າແຕງພຸ້ນເດ້ ຫ້ວຍໂຕນີ້ ພຸ້ນແຫຼະ ແຖວນາອ້າຍພຸ້ນແຫຼະ ຫ້ວຍ ແຕ່ມາຮອດນີ້ນີ້ຕົກໃສ່ຫົວລຳພັນບໍ່? ບໍ່. ບໍ່ຕົກບໍ່ຫ້ວຍລຳພັນ? ບໍ່. ຫ້ວຍລຳພັນກໍຕິດພູ. ອັນນັ້ນມັນມາຈອດຊັ້ນເດ້. ບໍ່ ຕົວນີ້ກໍນ້ຳຕາງ. ອັນນັ້ນບໍ່ຕົກໃສ່ກັນບໍ່? ບໍ່. ໄປຮອດໃສ? ເຊກອງ. ບໍ່ຄືກັນ. ເພາະວ່ານ້ຳນີ້ເປັນນ້ຳຈີນເດ້ ຫ້ວຍຕົວນີ້ກໍຫ້ວຍຈີນນັ້ນແຫຼະ ຈັກບໍ່? ໂດຍ. ເຫັນບໍ່ ນ້ຳຫຼາຍ ແຕ່ກີ້ບໍ່ຫຼາຍເດ້. ດຽວນີ້ນີ້ບ່ອນອີ່ຫຍັງ ເອີ້ນວ່າ ເອົານ້ຳຢູ່ທ່າແຕງພີ້ເນາະ ຫ້ວຍນ້ຳໃສ ຈັກບໍ່? ແລ້ວມາ ໂດຍ ນ້ຳຕອນນັ້ນເຂົາເຈາະມາ ເຈາະມາ ມາໃສ່ຫ້ວຍຕົວນີ້ ຈັກບໍ່? ນ້ຳເລີຍຫຼາຍບັດ ແຕ່ນີ້ໄປຕົກໃສ່ຫ້ວຍລຳພັນຢູ່ບ້ານສະທົ່ວ ລົງໃສ່ຫ້ວຍລຳພັນ ຫ້ວຍລຳພັນ ໂດຍ ໄປເຮັດເຂື່ອນພຸ້ນ ເຂື່ອນຫ້ວຍລຳພັນພີ້ເນາະ ທີ່ວ່ານ້ອງເຄີຍໄປດອກ ໄປຖ່າຍຄລິບຕອນນັ້ນ ໄປຫາໜໍ່ໄມ້ FC ເຫັນ ແຕ່ວ່າລົບຖິ້ມໝົດແລ້ວຄລິບນັ້ນ ສະໄໝນັກລ່າຫາຂອງກິນ. ໄປກັບ ຮ້ອນນະ ບໍ່ໄຫວແຫຼະ ເບິ່ງ ເປີດລົດກ່ອນ ຮ້ອນແຮງ ເປັນຈັ່ງໃດເນາະ ໄປ ເດີນທາງກ່ອນບາດນີ້ ໂອເຄ ໄປພີ່ນ້ອງເອີຍ ຂອບໃຈເດີ. ໂດຍ ຂອບໃຈຫຼາຍໆ ມາໃໝ່ເດີບ່າວ ຂອບໃຈຫຼາຍ ໄປເບິ່ງທຸລະກິດພັນລ້ານ ທຸລະກິດພັນລ້ານ ຍັງໄງເນາະ ໄປເບິ່ງສວນກາເຟນ້ອງເດີມ ໄປ ຮະ ເປັນຫຍັງ? ໄປພີ່ນ້ອງເອີຍ ເດີນທາງກ່ອນບາດນີ້ ຄ່ຳຊິມືດ ຊິໄປໃສຕໍ່ກະລໍເບິ່ງລໍຊົມໃນຊ່ອງທີມງານເດີພີ່ນ້ອງເດີເນາະ. ປ່ຽນກັນຖ່າຍພີ່ນ້ອງເອີຍເນາະ ເພາະວ່າໄປຫາເຂດໃໝ່ນີ້ກະ ໂອ້ ໄດ້ເດີນທາງໄປໄກເຕີບພີ່ນ້ອງເອີຍເນາະ ເມືອງກະລຶມພຸ້ນ ຊິໄປກະ ແຕ່ວ່າຖ້າມີງົບປະມານຈັກ ຊື້ຖົງຍັງຊີບນີ້ເນາະ ເຮັດຖົງຍັງຊີບປະມານ 50 ຊຸດ ກະຊິເດີນທາງໄປນີ້ເນາະ 20 ຊຸດນີ້ບໍ່ໄຫວ 50 ຫຼື 60 70 80 ນີ້ເນາະ ນ້ອງເມກ ໄປສ່ຳນີ້ພໍດີອີ່ຕົ້ນເຂົາຫັ້ນແຫຼະ. ເວລາເຂົາຊິແຈກຈ່າຍ ມັນບໍ່ພໍເດ້ພີ່ນ້ອງເນາະ. ເຮົານີ້ຊື້ນ້ຳມັນໄປໄດ້ຢູ່ ໄປຊື້ຖົງຍັງຊີບນີ້ເຮັດ ລໍບ່າວຕຽງມາ ຈັກຊິໄດ້ໄປໃສ ກໍລໍເບິ່ງພີ້ເນາະ. ຖ້າບໍ່ໄດ້ໄປໃສ ບ່າວຕຽງກັບກະໜ້າຈະທີມງານລາວໃຕ້ຊິໄດ້ຢູ່ ຄືໃຈກະຈາຍ. ເບິ່ງແຕ່ວິວຍັງພໍແລ້ວພີ່ນ້ອງເອີຍເນາະ ຈັກຊິວ່າ ແຕ່ວ່າລາວເໜືອນີ້ເພິ່ນສູ້ຂະໜາດໃດ ລາວໃຕ້ນີ້ເຫັນ 100 200 ແລ້ວບໍ່ຢາກໄປແລ້ວບາດນີ້ ເພາະໃສ່ນ້ຳມັນເດ້ ກິນຢາກບາດນີ້. ໂອ້ ເງິນຄຳດຳແກ້ວ ບໍ່ແມ່ນວ່າເງິນຜູ້ໃຫຍ່ດອກ ພຽງວ່າເຂົາເບິ່ງໃຫ້ກໍພໍນະ ເບິ່ງຄລິບໃຫ້ພີ່ນ້ອງເນາະ. ອໍ ດຳນາ ບໍ່ເຫັນດອກ ກໍດຳນາດຳໄຮ່ແລ້ວ ຍາມນີ້ທາງນີ້ແລ້ວໝົດ. ຄິດເຫັນສະໄໝແຕ່ກີ້ ໄປນາວານພີ້ເນາະ ຄືນາວານນາຫາສະໄໝແຕ່ກີ້. ເມົາແລ້ວ ເລີ່ມດີດແລ້ວ ງອກແງກງອກແງກເມົາແລ້ວ. ໄປພີ່ນ້ອງເອີຍເນາະ ບ່າວນົງກະຊິເດີນທາງກັບກ່ອນເດີພີ່ນ້ອງເດີ. ວ່າຊິໄປໃສຕໍ່ ມີແຕ່ລໍເບິ່ງລໍຊົມພີ້ເນາະ ໃນຊ່ອງທີມງານ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ້ເນາະ. ພົບພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີ. ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ. ໄປ ບາຍບາຍ.